ມື້ທີ 23 ຮອບທີ 2 ໃນໂປຣເຈັກປັນພອດຈາກ 500 ໄປສູ່ 2000 ໃນ 30 ມື້. ຮອບນີ້ກໍເປັນຮອບທີ 2 ຂອງມື້ທີ 23 ເນາະ. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ BX Trade ຄືເກົ່າ ຢູ່ໃນໜ້າກາຟຂອງກາຟ Dogecoin ເນາະ. ເຊິ່ງຕອນນີ້ຕະຫຼາດກໍບໍ່ງາມເນາະ, ຕອນນີ້ບໍ່ງາມປານໃດເລີຍ. ແຕ່ວ່າໃນຊ່ວງນີ້ນີ້ຄ່ອນຂ້າງວ່າໂອເຄເລີຍເນາະ. ເປັນເທຣນກໍຄືຂາຍລົງມາຢ່າງດຽວ ກໍປຸ້ນເງິນໃສ່ກໍມີກຳໄລລະເນາະ. ແຕ່ວ່າຕອນນີ້ນີ້ຕະຫຼາດເລີ່ມສະຫຼັບລະ ເລີ່ມສະຫຼັບລະ. ມາ ດຽວຂ້ອຍຈະເລີ່ມອອກອໍເດີໃນອໍເດີນີ້ເລີຍ ອໍເດີນີ້ເລີຍ. ອໍເດີແລກເນາະ ໄປຢູ່ທີ່ 10 ຫຼຽນຄືເກົ່າເນາະ. ເບິ່ງກັນທີ່ອໍເດີນີ້. ອໍເດີນີ້ຂ້ອຍຈະຈັດມາທີ່ອໍເດີບາຍກ່ອນຮອບໜຶ່ງ ເພາະຕະຫຼາດມັນຄ່ອນຂ້າງເປັນສະຫຼັບຫຼາຍເນາະ. ຮອບທີໜຶ່ງເນາະ ຂ້ອຍເກັບໄປໄດ້ຢູ່ທີ່ 25.75 ເນາະ. ອອກອໍເດີໄປຫຼາຍເຕີບເນາະ ຫ້າຫົກອໍເດີ. ຕອນນີ້ກໍເວລາ 7 ໂມງ 50 ນາທີເນາະ ຫຼືວ່າ 8 ໂມງຫຍັງ. ມາເບິ່ງນຳກັນວ່າອໍເດີແລກຂອງຮອບທີສອງຈະປິດອໍເດີບາຍໃຫ້ຂ້ອຍໄດ້ຫຼືບໍ່. ໄປກ່ອນລູກ ຂຶ້ນໄປກ່ອນ ໄດ້ບໍ່? ຂຶ້ນໄປໃຫ້ໄດ້ບໍ່? ເຫຼືອເວລາອີກ ສອງ ໜຶ່ງ ສະເໝີຊ້ຳ. ຖືວ່າອໍເດີແລກຂອງຂ້ອຍສະເໝີໄປເນາະ. ເມື່ອສະເໝີ ບໍ່ໄດ້ບໍ່ເສຍ ເຮົາກໍຈະເດີນ 10 ຫຼຽນຄືເກົ່າ. ມາເບິ່ງກັນທີ່ອໍເດີທີສອງ. ຊ່ວງນີ້ນີ້ຕະຫຼາດບໍ່ງາມປານໃດເນາະ. ດຽວໄປເບິ່ງກາຟອື່ນກ່ອນ. ອັນນີ້ຈະເປັນກາຟຂອງກາຟສຸຍເນາະ. ກາຟສຸຍກໍຄ້າຍໆກັນເນາະ ຄ້າຍໆກັນ. ໂອເຄ ມື້ນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງ ບາຍອີກຮອບໜຶ່ງ ຊື້ໄປອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີນີ້ຈະຂຶ້ນໃຫ້ຂ້ອຍໄດ້ຫຼືບໍ່? ໄດ້ຫຼືບໍ່ອໍເດີນີ້? ຂຶ້ນມາແລ້ວ. ໂອ້ ຂຶ້ນໂຄດແຮງ ແລ້ວກໍດີດລົງໂຄດແຮງ. ກັບຂຶ້ນໄປລູກ ກັບຂຶ້ນໄປ. ໂອເຄ ຂຶ້ນມາແລ້ວ ຂຶ້ນມາແລ້ວ. ໃຊ້ເວລາອີກ ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ສວຍງາມ. ແຕ່ວ່າໄມ້ທີສອງເຮົາວິນໄປ ອອກໄປສອງໄມ້ ໄມ້ໜຶ່ງເຮົາສະເໝີເນາະ ໄມ້ທີສອງກໍຄືວິນ. ເມື່ອວິນແລ້ວຈະເດີນ 10 ຫຼຽນຄືເກົ່າເນາະ. ມາຕິດຕາມກັນໃນອໍເດີນີ້ເລີຍ. ອໍເດີທີສາມຂອງຮອບທີສອງ. ຕອນນີ້ກຳລັງເລີ່ມປັບເປັນເທຣນງາມໆແລ້ວ. ຄັນແທ່ງຕໍ່ໄປຂຶ້ນອີກນີ້ຄ່ອນຂ້າງງາມເລີຍ. ມາ ມື້ນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງ ຊື້ຂຶ້ນໄປອີກຮອບໜຶ່ງ ຕາມແຮງຂຶ້ນໄປເລີຍເນາະ. ເພາະຕອນນີ້ແຮງຊື້ມາຫຼາຍ. ມາເບິ່ງກັນວ່າອໍເດີນີ້ຈະປິດອໍເດີຊື້ໃຫ້ຂ້ອຍໄດ້ຫຼືບໍ່. ໂອ້ ແທ່ງກ່ອນໜ້ານັ້ນນີ້ຂຶ້ນຍາວແລ້ວກໍເຕັມອີກເນາະ. ມາເບິ່ງກັນວ່າແຮງຊື້ທີ່ມາເຕັມແບບນີ້ ຈະສາມາດຜັກດັນລາຄາແທ່ງນີ້ຂຶ້ນໄປປິດໄດ້ອີກຫຼືບໍ່. ໂອ້ ຂຶ້ນໄປກ່ອນລູກ ຂຶ້ນໄປ ຂຶ້ນໄປ. ໂອເຄ ຂຶ້ນໄປ ຂຶ້ນໄປ ຢ່າຟ້າວ ຂຶ້ນໄປກ່ອນ ຂຶ້ນໄປກ່ອນ. ສາມ ສອງ ໜຶ່ງ. ໂອ້ຍ ສະເໝີອີກແລ້ວ. ໂອ້ ສະເໝີສອງເທື່ອແລ້ວເນາະ. ດົນໆໄດ້ເຈີເນາະ ທີ່ວ່າຕະຫຼາດຂອງ Dogecoin ຫຼືວ່າກາຟຂອງ Dogecoin ທີ່ຈະສະເໝີ ຄ່ອນຂ້າງວ່າ ໂອ້ ແຕ່ວ່າຜ່ານມານີ້ກໍມີແທ່ງສະເໝີຫຼາຍແທ່ງຢູ່ເນາະ. ນີ້ກໍສະເໝີ ນີ້ກໍສະເໝີ. ໂອ້ ຖືວ່າສະເໝີຫຼາຍ. ມາ ບໍ່ໄດ້ບໍ່ເສຍ. ເມື່ອສະເໝີແລ້ວກໍຈະເດີນ 10 ຫຼຽນຄືເກົ່າເນາະ. ມາ ມື້ນີ້ຈັດໄປທີ່ອໍເດີບາຍອີກຮອບໜຶ່ງ ຈັດໄປທີ່ອໍເດີບາຍອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີນີ້ຈະຂຶ້ນໄປຕໍ່ໄດ້ຫຼືບໍ່ ເພາະວ່າມັນຂຶ້ນມາກໍໃກ້ກັບຖານຕົວນີ້ລະ ເຫັນບໍ່? ໃກ້ກັບຖານຕົວນີ້ລະ ແຕ່ວ່າທະລຸຂຶ້ນໄປໜ້ອຍໜຶ່ງເນາະ. ມາ ແຮງຊື້ເຂົ້າມາລູກ ແຮງຊື້ ດັນຂຶ້ນໄປສູງໆ. ໂອເຄ ສູງໆ ເອີ ຊັ້ນລະ ນັ້ນແຫຼະ. ເຫຼືອເວລາອີກ 7 ວິນາທີ ແປດ ໂອເຄ ສາມ ສອງ ໜຶ່ງ. ໂອ້ ແທ່ງນີ້ກິນແບບງາມໆເລີຍເນາະ ຂຶ້ນແບບໂຄດຍາວເລີຍເນາະ. ຖືວ່າວິນໄປເນາະ ອອກໄປສີ່ອໍເດີ ສະເໝີສອງ ວິນສອງເນາະ. ມາ ອີກອໍເດີດຽວເທົ່ານັ້ນເນາະ. ຖ້າວ່າອໍເດີນີ້ວິນ ກໍຖືວ່າຂ້ອຍຈະບັນລຸເປົ້າໃນມື້ທີ 23 ເລີຍເນາະ. ອໍເດີສຸດທ້າຍ ຫຼືວ່າຈະໄດ້ຄູນເງິນ ມາຕິດຕາມນຳກັນເນາະ. ຖ້າອໍເດີນີ້ວິນກໍຄືຈະຮອດເປົ້າ. ຈັດໄປທີ່ອໍເດີບາຍອີກຮອບໜຶ່ງ. ຖ້າອໍເດີນີ້ພາດກໍຄື ໂອ້ ລົງມາຍາວເດ້. ອໍເດີນີ້ພາດກໍຈະໄດ້ຄູນເງິນ. ຖ້າອໍເດີນີ້ວິນກໍຖືວ່າຂ້ອຍຈະບັນລຸເປົ້າເລີຍ. ຂຶ້ນໄປລູກ ຂຶ້ນຍາວໆລູກ ຂຶ້ນຍາວໆ ດັນຂຶ້ນໄປ. ຍາວໆ ໂອ້ຍ ຢ່າເຮັດຈັ່ງຊັ້ນ ດັນຂຶ້ນໄປລູກ ດັນຂຶ້ນໄປ ຊັ້ນແຫຼະ ຂຶ້ນໄປອີກ ຂຶ້ນໄປອີກ ຢ່າຟ້າວລົງ ຂຶ້ນໄປອີກ ໂອເຄ ເຫຼືອ 10 ວິນາທີສຸດທ້າຍ ໂອ້ຍ ຂຶ້ນໄປກ່ອນ ຢ່າຟ້າວລົງ ລົງມາຊ້ຳ ລົງ ຂຶ້ນ ຂຶ້ນ ໂອເຄ ສວຍ ໂອເຄ ຖືວ່າຂຶ້ນໃຫ້ເຮົາຕອນສຸດທ້າຍເນາະ ຖືວ່າເຮົາວິນລວດເລີຍເນາະ ສະເໝີສອງອໍເດີ ວິນສາມອໍເດີເນາະ ເຫັນບໍ່ ຂຽວຂະຈີເລີຍເນາະ ອໍເດີແລກເຮົາສະເໝີເນາະ ອໍເດີທີສອງເຮົາວິນ ອໍເດີທີສາມສະເໝີ ອໍເດີທີສີ່ວິນ ອໍເດີທີຫ້າວິນ ອອກໄປຫ້າອໍເດີ ຊະນະສາມ ຊະນະສາມ ສະເໝີສອງເນາະ ຖືວ່າໃນມື້ທີ 23 ເນາະ ວິນເຣດເຮົາໄດ້ຢູ່ທີ່ 54.54 ເນາະ ກຳໄລຢູ່ທີ່ 54.25 ເກີນເປົ້າມາ 4 ຫຼຽນເນາະ ຖືວ່າເປັນການດີເນາະ ອອກອໍເດີໄປທັງໝົດຢູ່ທີ່ ຮອບແລກເຮົາອອກໄປທັງໝົດຢູ່ທີ່ຫົກອໍເດີ ຮອບທີສອງອອກໄປຫ້າອໍເດີ ລວມເປັນ 11 ອໍເດີ ໃນ 11 ອໍເດີນີ້ ເຮົາພາດຢູ່ທີ່ສາມອໍເດີ ສະເໝີສອງອໍເດີ ວິນຢູ່ທີ່ຫົກອໍເດີເນາະ ກໍຖືວ່າເປັນວິນເຣດທີ່ຄ່ອນຂ້າງວ່າໂອເຄເນາະ ເພາະວ່າວິນເຣດໄມ້ທີ່ສະເໝີນີ້ມັນຈະນັບເປັນໄມ້ເສຍເນາະ ບໍ່ຊັ້ນວິນເຣດເຮົາຈະສູງກວ່ານີ້ເນາະ ມາ ດຽວເຮົາໄປປ້ອນກຳໄລໃສ່ຕາລາງເຮົາກ່ອນ 54.25 ເນາະ ໂອເຄ ມື້ທີ 23 54.25 ໂອເຄ ກໍຖືວ່າຍັງເຫຼືອອີກເຈັດມື້ສຸດທ້າຍທີ່ເຮົາຈະໄດ້ປັ້ນເນາະ ຕອນນີ້ກຳໄລຢູ່ທີ່ ຕົ້ນທຶນເຮົາຢູ່ທີ່ 500 ກຳໄລຢູ່ທີ່ 662.25 ຖືວ່າເປັນຕົວເລກທີ່ຄ່ອນຂ້າງວ່າໂອເຄຢູ່ເນາະ ເພາະເຮົາພາດໄປສາມມື້. ສຸດທ້າຍ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ແຕ່ບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງ ສາມາດທັກເຂົ້າມາປຶກສາກັນໄດ້, ຂ້ອຍພ້ອມໃຫ້ຄຳແນະນຳ.